ໂດຍ ໂດຍ ເຮົາເວົ້າເຂົ້າເລື່ອງເຮົາເນາະ ກໍຄືວ່າປັດຈຸບັນທາງນ້ອງເພິ່ນນີ້ກໍອາຍຸ 19 ປີ ມີແລ້ວບໍ່ຜູ້ບ່າວນ້ອງລະ? ຍັງບໍ່ມີຢູ່. ໂອ້ ຜູ້ບ່າວແບບລຸ້ນລາວຄາວດຽວກັນບ້ານເຮົານີ້ກໍບໍ່ມີບໍ່ເນາະ? ບໍ່ມີຊ້ຳ. ແມ່ນ. ໂອ້ ຢ້ານວ່າມີແບບນີ້ຫັ້ນນະ ກໍຄືວ່າບໍ່ມີ. ແມ່ນ. ຖ້າວ່າມີທາງ FC ຂອງເອື້ອຍນີ້ເນາະ ເພິ່ນຢູ່ເມືອງນອກ ຫຼືວ່າຢູ່ຝັ່ງລາວຝັ່ງໄທເນາະ ເພິ່ນເຫັນແບບນີ້ຫັ້ນນະ ຖ້າວ່າເກີດຄວາມຮັກມັກ ເປີດພາບມາກະມາພົບມາພໍ້ກັບຜູ້ສາວໂສດໜ້າໃໝ່ເນາະ. ທາງສາວເມຍນີ້ກໍໄດ້ມາເປັນຄັ້ງແລກ ຫຼືວ່າຄັ້ງທຳອິດເນາະ. ກ່ອນອື່ນທາງສາວເມຍເອງກໍຊິໄດ້ເຂົ້າໄປຫາທາງນ້ອງເພິ່ນກ່ອນເນາະ. ໂດຍ ສະບາຍດີເດີນ້ອງລະ. ໂດຍ ສະບາຍດີ. ໂດຍ ສະບາຍດີເນາະ. ກ່ອນອື່ນທາງເອື້ອຍນີ້ຊິຂໍອະນຸຍາດຖາມຊື່ເຈົ້າກ່ອນເນາະ. ຊື່ວ່າຈັ່ງໃດນ້ອງລະ? ຊື່ເຈນນີ້. ຊື່ນ້ອງເຈນນີ້. ໂອ້ ອາຍຸຈັກປີນ້ອງລະ? 19 ປີ. ອາຍຸ 19 ປີ. ໂອ້ ເປັນຜູ້ສາວໂສດຂຶ້ນໃໝ່ກໍວ່າແມ່ນເດ້ເນາະ. ປັດຈຸບັນນີ້ທາງເຈົ້າໄປເຮັດວຽກເຮັດງານຫຍັງນ້ອງລະ? ຢູ່ເຮືອນ. ໂອ້ ຢູ່ເຮືອນ ບໍ່ໄດ້ໄປທາງໃດ? ແມ່ນ. ໂອ້ ທາງຕອນນີ້ຄືທາງນ້ອງຢູ່ເຮືອນ ໃນຄອບຄົວມີກັນຈັກຄົນຊະນ້ອງລະ? ຫ້າຄົນ. ຫ້າຄົນ. ທາງເຈົ້າມີເອື້ອຍມີອ້າຍພ້ອມບໍ່? ບໍ່ ເປັນລູກສາວກົກ. ໂອ້ ທາງນ້ອງເພິ່ນນີ້ເນາະ ກໍເປັນລູກສາວກົກ ມີນ້ອງ ເຈົ້າເປັນລູກກົກ ມີນ້ອງຊາຍ ນ້ອງສາວນ້ອງລະ? ມີນ້ອງຊາຍ. ໂອ້ ມີນ້ອງຊາຍ ເຈົ້າມີນ້ອງຊາຍ. ນ້ອງຊາຍເບິດທັງສາມຄົນບໍ? ນ້ອງຊາຍໜຶ່ງ. ນ້ອງສາວກໍມີ? ແມ່ນ ນ້ອງສາວຄົນໜຶ່ງ. ໂອ້ ໂອ້ ທາງແມ່ເຈົ້ານີ້ກໍມີລູກກັນຢູ່ສາມຄົນຕິນີ້ຫະ? ແມ່ນ. ໂອ້ ພໍ່ກັບແມ່ອາຍຸຫຼາຍສ່ຳໃດນ້ອງລະ? ແມ່ 31 ພໍ່ 32. ໂອ້ ກໍຄືວ່າທາງພໍ່ເພິ່ນນີ້ກໍຍັງອາຍຸບໍ່ຫຼາຍເນາະ. ໂອ້ ພໍ່ແມ່ເພິ່ນເຮັດອາຊີບຫຍັງນ້ອງລະ? ແມ່ບໍ່ໄດ້ເຮັດຫຍັງ ເຮັດວຽກຢູ່ເຮືອນ. ພໍ່ຢູ່ໄທ. ໂອ້ ພໍ່ນີ້ເມືອໄປໄທ ໄປຫາເງິນມາສົ່ງລູກຮຽນ. ແມ່ນ. ໂອ້ ຄັນຄືເວົ້າເນາະ ຄັນເຮົາບໍ່ໄປຫາ ເຮົາກໍບໍ່ມີຢູ່ມີກິນນ້ອງລະເນາະ. ອັນນີ້ກໍເລີຍຕັດສິນໃຈ ພໍ່ກັບແມ່ກໍເລີຍ ພໍ່ກໍເລີຍຕັດສິນໃຈໄປຫາເງິນຢູ່ໄທ ແມ່ກໍເຮັດໜ້າທີ່ເບິ່ງແຍງລູກຢູ່ບ້ານ ວ່າຊັ້ນຊະເນາະ. ພໍ່ເພິ່ນກໍໄປເຮັດງານຫຍັງນ້ອງລະ? ງານຂາຍເຄື່ອງ. ໂອ້ ເຮັດງານຂາຍເຄື່ອງ. ໂອ້ ເງິນເດືອນຫຼາຍສ່ຳໃດນ້ອງລະ? ອັນນີ້ກໍບໍ່ຮູ້ຄືກັນ. ໂອ້ ທາງນ້ອງກໍບໍ່ຮູ້ເນາະ. ມີແຕ່ວ່າທາງພໍ່ຂອງເຈົ້ານີ້ເພິ່ນໄດ້ສົ່ງເງິນທຸກເດືອນບໍ່ນ້ອງລະ? ບາງເດືອນກໍສົ່ງ ບາງເດືອນກໍບໍ່ໄດ້ສົ່ງ. ໂອ້ ກໍຄືເວົ້າຢູ່ພຸ້ນກໍມີການໃຊ້ຈ່າຍແດ່ເນາະ. ໃຊ້ຈ່າຍເລື່ອງເງິນເລື່ອງທອງແດ່ ມັນກໍແປວ່າຫ້ອງເຊົ່າເຂົ້າຊື້ແດ່ເນາະ ຢູ່ບ້ານເພິ່ນວ່າຊັ້ນຊະເນາະ. ແຕ່ວ່າທາງຄອບຄົວຂອງນ້ອງນີ້ກໍໄດ້ເຮັດໄຮ່ເຮັດນາບໍ່? ບໍ່ໄດ້ເຮັດ. ໂອ້ ບໍ່ໄດ້ເຮັດໄຮ່ເຮັດນາ ຊື້ເຂົ້າກິນຕິນີ້ຫະ? ແມ່ນ. ໂອ້ ເຮັດ ຊິວ່າຈັ່ງໃດ ທາງພໍ່ເພິ່ນກໍໄດ້ຝາກເງິນມາໃຫ້ໄປຊື້ເຂົ້າມາກິນ. ສອບໜຶ່ງນີ້ໄດ້ຈັກມື້ຈັກເດືອນນ້ອງລະ? ກໍໄດ້ຢູ່ຫຼາຍເດືອນ. ສອບໜຶ່ງຫັ້ນເດ້. ໂອ້ ແບບມື້ກິນມື້ກໍບໍ່ກິນນະ. ເອົ້າ ຄືເປັນແນວນັ້ນ? ບໍ່ຢາກ ມື້ຢາກ ມື້ບໍ່ຢາກບໍ່? ແມ່ນ. ໂອ້ ກໍຖືວ່າໄດ້ຫຼາຍເດືອນຢູ່ເນາະ. ເປັນຈັ່ງໃດ ຄືຢາກຫົວອາຍບໍ່? ເຂີນກ້ອງບໍ່? ຮະ? ໂອ້ ຖືວ່າເຂົ້ານີ້ສອບໜຶ່ງຖືວ່າໄດ້ຫຼາຍເດືອນ. ປົກກະຕິນີ້ສອບໜຶ່ງໄດ້ປະມານ 10 ປາຍມື້ແນ່ນ້ອງລະ. ແຕ່ວ່າເຮືອນນ້ອງນີ້ຄ່ອນຂ້າງບໍ່ ຄອບຄົວບໍ່ໃຫຍ່ ກໍເລີຍບໍ່ເປືອງແດ່. ແມ່ນ ບໍ່ເປືອງແດ່. ກິນແຕ່ນ້ອງກັບແມ່. ເອົ້າ ນ້ອງຄືບໍ່ກິນ? ບໍ່ ກິນແຕ່ນ້ອງກັບແມ່. ໂອ້ ກິນແຕ່ນ້ອງກັບແມ່. ແບບກິນບໍ່ຫຼາຍຄົນ. ໂອ້ ກັບນ້ອງເຈົ້າແດ່ອີກເນາະ. ທາງນ້ອງກໍແບບວ່າຢູ່ເຮືອນຢູ່ຊານຂອງເຈົ້າເອງກັບພໍ່ກັບແມ່ບໍ່? ແມ່ນ. ໂອ້ ເຮືອນເຈົ້າຂອງຮຽບຮ້ອຍແລ້ວເນາະ. ໂອ້ ພໍ່ເພິ່ນນີ້ໄປເຮັດງານນີ້ເນາະ ຈັກປີຈັກເດືອນມາເທື່ອໜຶ່ງນ້ອງລະ? ບາງທີກໍ 2 ປີ ບາງທີກໍປີໜຶ່ງກໍມາ. ສົມ ທັງພໍ່ທັງແມ່ ທັງພໍ່ເຈົ້ານີ້ຖືວ່າໄປຫາເງິນນີ້ກໍຖືວ່າໄປດົນພໍສົມຄວນເນາະ. ເພາະວ່າໃຊ້ເວລາເປັນປີ 2 ປີ ຈັ່ງຊິໄດ້ແບບວ່າມາຫາລູກຫາເມຍເທື່ອໜຶ່ງຫັ້ນນະ. ໂອ້ ແຕ່ທາງແມ່ເຈົ້ານີ້ກໍບໍ່ໄດ້ຢາກໄປນຳຜົວ? ຢາກໄປຢູ່ ແຕ່ວ່າມັນຍາກ. ມັນຍາກກໍຄືບັນຫາລູກທາງບ້ານເດ້ເນາະ ຕ້ອງມາເຮັດຢູ່ເຮັດກິນ ແຕ່ງແລງແຕ່ງງາຍ ວ່າຊັ້ນຊະເນາະ. ເອົາໄປມານ້ອງນຸ່ງເຈົ້າຄືເວົ້າແລ້ວ ເພິ່ນໄປໂຮງຮຽນແດ່ແມ່ນບໍ່? ໂອ້ ໂດຍ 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 ເຮົາເວົ້າເຂົ້າເລື່ອງຫັ້ນເນາະ ກໍຄືວ່າປັດຈຸບັນທາງນ້ອງເພິ່ນນີ້ກໍອາຍຸ 19 ປີ ມີແລ້ວບໍ່ຜູ້ບ່າວນ້ອງລະ? ຍັງ. ຍັງບໍ່ມີຢູ່. ໂອ້ ຜູ້ບ່າວແບບລຸ້ນລາວຄາວດຽວກັນບ້ານເຮົານີ້ກໍບໍ່ມີບໍ່ເນາະ? ບໍ່ມີຊ້ຳ. ແມ່ນ. ໂອ້ ຢ້ານວ່າມີແບບນີ້ຫັ້ນນະ ກໍຄືວ່າບໍ່ມີ. ແມ່ນ. ຖ້າວ່າມີທາງ FC ຂອງເອື້ອຍນີ້ເນາະ ເພິ່ນຢູ່ເມືອງນອກ ຫຼືວ່າຢູ່ຝັ່ງລາວຝັ່ງໄທເນາະ ເພິ່ນເຫັນແບບນີ້ຫັ້ນນະ ຖ້າວ່າເກີດຄວາມຮັກມັກ ທາງນ້ອງກໍພ້ອມເປີດໃຈໃຫ້ເພິ່ນຮັກມັກຢູ່ບໍ່? ໂດຍ. ເປີດໃຈໄດ້ເນາະ. ໃນກໍລະນີວ່າທາງນ້ອງນີ້ເນາະ ອາຍຸຍັງ 18 19 ປີແບບນີ້ຫັ້ນນະນ້ອງລະ ຜູ້ບ່າວແບບທາງ FC ຂອງເອື້ອຍເນາະ ເພິ່ນກໍສ່ວນຫຼາຍແບບວ່າຄ່ອນຂ້າງມີອາຍຸແດ່ຫັ້ນນະ ທາງນ້ອງກໍສາມາດໂອ້ລົມກັບເພິ່ນໄດ້ບໍ່? ໄດ້. ໄດ້. ບໍ່ຕິເພິ່ນບໍ່ນ້ອງລະ? ຖ້ານ້ອງລະໃນການເປີດໃຈນີ້ຮັບຜູ້ບ່າວອາຍຸເທົ່າໃດນ້ອງລະ? ເທົ່າໃດກໍໄດ້. ເທົ່າໃດກໍໄດ້ ບໍ່ວ່ານ້ອງລະ ໃນກໍລະນີທີ່ວ່າເປີດໃຈນີ້ເນາະ ທາງນ້ອງເພິ່ນນີ້ກໍບໍ່ໄດ້ຈຳກັດອາຍຸ ອາຍຸສ່ຳໃດກໍຄຸຍໄດ້ ຮັບໄດ້. ໂອ້ ມັນຊິບໍ່ໂຕນກັນແຮງບໍ່ນ້ອງລະ? ສ່ວນຫຼາຍ FC ຂອງສະເໝີນີ້ ຫຼັກ 4 ພຸ້ນໃດ໋ ຫຼັກ 4 ຂຶ້ນໄປໃດ໋. ໂອເຄເນາະ ເພາະວ່າທາງນ້ອງເພິ່ນສະຕັອບຮັບໂທລະສັບກີ້ນີ້ເນາະ ທາງແມ່ເພິ່ນໂທມາ. ກໍຄືວ່າທາງຂອງນ້ອງເພິ່ນນີ້ເນາະ ເປັນຜູ້ສາວໂສດ ໃນກໍລະນີທີ່ວ່າເປີດໃຈນ້ອງລະ ຕ້ອງຈຳກັດຢູ່ບໍ່? ຕ້ອງເອົາໜຸ່ມທາງໃດ? ທາງໃດກໍໄດ້ ຄັນຈິງໃຈ. ໂອ້ ໜຸ່ມທາງໃດກໍໄດ້ ຂໍແຕ່ມີຄວາມຈິງໃຈ ໜຸ່ມທາງໃດກໍໄດ້ເບິດເນາະ. ແມ່ນ. ທາງນ້ອງນີ້ອາຍຸຍັງນ້ອຍ ອາຍຸ 18 19 ປີ ຊິໄປລົມກັບຜູ້ບ່າວອາຍຸລຸ້ນສູງ ຫຼືວ່າໃຫຍ່ກວ່າພໍ່ເຮົາເນາະ ຂໍອະນຸຍາດເນາະ ກະຊິລົມກັນໄດ້ຢູ່ບໍ່ນ້ອງລະ? ໄດ້. ເຈົ້າຊິບໍ່ລັງກຽດເພິ່ນບໍ່? ໝັ້ນໃຈ. ໂອ້ ບາງຄົນເນາະ ເພິ່ນເຄີຍມີລູກມີຜົວມາ ເອີຍ ຂໍໂທດ ເຄີຍມີລູກມີເມຍມາແບບນີ້ນະ ແລ້ວມາລົມກັບເຈົ້າລຸ້ນນ້ອຍແບບນີ້ຫັ້ນນະ. ສ່ຳລຸ້ນລູກລຸ້ນຫຼານກໍວ່າແມ່ນເນາະ. ບາງເທື່ອເພິ່ນອາດຊິຄິດມັກອີ່ຫຼີ ຢາກເອົາມາເປັນລູກເປັນເມຍແບບນີ້ ກໍຊິລົມໄດ້ບໍ່? ໄດ້. ໂອ້ ຢ້ານພໍ່ທາງແມ່ເຈົ້າວ່າ ໂອ້ຍ ບໍ່ເອົາເດ້ນ້ອງເອີຍ ລູກເອີຍ ຜູ້ບ່າວເພິ່ນກະອາຍຸຫຼາຍແລ້ວ ໃຫ້ເອົາອາຍຸ ຊິວ່າໃຫຍ່ກວ່າພໍ່ໂຕເອງອີກ ກະຊິວ່າຈະເປັນແນວນີ້ຫັ້ນນະ ເພິ່ນກະຊິບໍ່ເວົ້າໃຫ້ຕິ. ໃນການເປີດໃຈນີ້ກະມີຫຼາຍກໍລະນີເນາະ ເປີດໃນໂລກໂຊຊຽວ ວ່າຊັ້ນຊະເນາະ. ກໍຄືວ່າທາງນ້ອງນີ້ກໍຄືເປີດໃຈແທ້ແມ່ນບໍ່? ເປີດໃຈແທ້ ຖ້າເພິ່ນທັກມາ ແລະເພິ່ນຢາກມາຫາ ມາໄດ້ບໍ່? ມາໄດ້. ກໍຄືບໍ່ປະຕິເສດ ກໍຄືວ່າບໍ່ມີບັນຫາເລື່ອງນີ້ເນາະ ກໍຄືສາມາດມາຫາໄດ້ເນາະ. ໂອ້ ໂອເຄເນາະ ທາງສາວເມຍເອງກະຊິໄດ້ ທາງນ້ອງນີ້ຫຼິ້ນຫຍັງແດ່ແຫຼະ? ຫຼິ້ນເຟສ ຫຼິ້ນລາຍ. ໂອ້ ເຟສກັບລາຍນີ້ຄືມີຄົບເບິດແລ້ວນະແມ່ນບໍ່? ໂອ້ ດຽວທາງເອື້ອຍນີ້ຊິໄດ້ເອົາເຟສຫຼືວ່າລາຍເນາະ ເອົາເມືອໄວ້ແຈກໜຸ່ມໆເພິ່ນ ກໍຄືເພິ່ນເວົ້າຫັ້ນແຫຼະ ຊິເປັນໜຸ່ມທາງໃດກໍສາມາດໂອ້ລົມໄດ້ເບິດ ເພິ່ນວ່າຂໍແຕ່ເນັ້ນຄວາມຈິງໃຈ. ເຈົ້າເປັນລູກສາວກົກ ຊິເອົາຄ່າດອງແພງບໍ່ນ້ອງລະ? ຍັງບໍ່ຮູ້ຄືກັນ. ຍັງບໍ່ຮູ້ຄືກັນ ແຕ່ຢາກໄດ້ຫຼາຍສ່ຳໃດແຫຼະ? ຄິດວ່າຕົວເອງເປັນລູກສາວກົກ ລູກສາວດຽວອີກນີ້ ໃນໃຈເຈົ້າ ຖ້າມີຜູ້ບ່າວມັກ ຢາກຖາມເລື່ອງຄ່າດອງ ເຈົ້າຢາກເອົາແພງຢູ່ບໍ່? ເອົາເທົ່າໃດ? ຍັງບໍ່ຮູ້ ຍັງບໍ່ໄດ້ຄິດໄວ້. ໂອ້ ຍັງບໍ່ຮູ້ ເພາະວ່າໃຫ້ປ່ອຍໃຫ້ເປັນເລື່ອງອະນາຄົດຊະເນາະ. ແມ່ນ. ບາງເທື່ອເຮົາອາດຍັງນ້ອຍຢູ່ ເຮົາອາດຍັງບໍ່ໄດ້ຄິດ ອາດຊິມາເປັນຮອດເລື່ອງຜົວເມຍເນາະ. ຖ້າໃນການເປີດໃຈ ນ້ອງຢາກເປີດໃຈຄົບຫາກັນໄປກ່ອນ ຫຼືວ່າພ້ອມສ້າງຄອບຄົວເລີຍ? ຄົບຫາກັນໄປກ່ອນ. ຄົບຫາໄປກັນ ຄົບຫາກັນກ່ອນ. ໃຊ້ເວລາດົນບໍ່ໃນການຄົບຫາ? ແລ້ວແຕ່ຄວາມ ເຂົ້າໃຈກັນ. ເຂົ້າໃຈ. ໂອ້ ຄັນຊິເວົ້າວ່າສ່ຳນັ້ນສ່ຳນີ້ເນາະ ເວົ້າໄປແລ້ວພັດມັນຊິບໍ່ເປັນຄືເຮົາເວົ້າເນາະ. ຕ້ອງປ່ອຍໃຫ້ການໂອ້ລົມກັນໄປເນາະ ວ່າໃຊ້ເວລາດົນກັນສ່ຳໃດ ສ່ຳນັ້ນສ່ຳນີ້ ກໍຈັ່ງວ່າກັນໄປອີກເທື່ອໜຶ່ງເນາະ. ໂອ້ ໂດຍ ໂດຍ ບັດນີ້ກໍຄືວ່າທາງນ້ອງເພິ່ນນີ້ກໍຄືເປີດໃຈເນາະ ກະ ຖ້າວ່າໜຸ່ມໃດສົນໃຈກໍສາມາດທັກມາໄດ້ເນາະ. ຖ້າບໍ່ໄດ້ເປັນຊູ້ເປັນແຟນກັນ ກໍໂອ້ລົມກັນ ນັບຖືເປັນອ້າຍເປັນນ້ອງກັນໄປກໍໄດ້ເນາະ. ໂດຍ. ໂອ້ ບາງຄົນເພິ່ນກໍ ໂອ້ ຢ້ານເດ້ເນາະ ເພາະເພິ່ນຍັງນ້ອຍນີ້ຫັ້ນນະ ເພິ່ນຄ່ອນຂ້າງມີອາຍຸຫຼາຍ ເພິ່ນຊິບໍ່ຫຼອກ ເພິ່ນຊິບໍ່ຕົວະບໍ່ຫຼອກບໍ່ ແບບນີ້ ບາງຄົນເພິ່ນກໍຢ້ານຫຼອກລວງແບບນີ້ຫັ້ນນະ ກໍຊິບໍ່ຕົວະບໍ່ຫຼອກເພິ່ນຕິ? ບໍ່ຕົວະ. ບໍ່ຕົວະເນາະ ກໍຄືວ່າສາມາດໂອ້ລົມໄດ້ ບໍ່ຕົວະເນາະ. ໂດຍ. ຈິງໃຈເນາະ. ໂດຍ ຈິງໃຈ. ຖ້າເພິ່ນຈິງໃຈກັບເຮົາ ເຮົາກໍຈິງໃຈກັບເພິ່ນແມ່ນບໍ່? ໂດຍ. ໂອ້ ກໍໂອເຄເນາະ ຖ້າວ່າທາງໜຸ່ມໃດສົນໃຈເນາະ ກໍສາມາດທັກມາໄດ້. ຖ້າວ່າທາງສາວເມຍບໍ່ໄດ້ຖາມຄຳຖາມໃດ ກໍໃຫ້ທາງ FC ຫຼືວ່າໜຸ່ມໆເພິ່ນທັກທາຍເຂົ້າມາຖາມທາງນ້ອງເພິ່ນເດີເນາະ. ທາງສາວເມຍເອງກໍເປັນໄດ້ແຕ່ສື່ກາງໃຫ້ວ່າຊັ້ນຊະເນາະ ໃຫ້ທາງຜູ້ບ່າວຜູ້ສາວເພິ່ນໂອ້ລົມກັນທີຫຼັງວ່າຊັ້ນຊະເນາະ. ໂດຍ ທາງສາວເມຍກໍຊິເວົ້າໄລຍະຫ່າງເນາະ ກໍຊິໄດ້ຂໍຕົວປິດຄລິບກ່ອນເນາະ. ໂດຍ ສະບາຍດີເດີນ້ອງຫຼ້າ.